ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ລີ ແຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ, ທ່ານ ທອງລຸນ ສີສຸລິດ ປະທານປະເທດ ພ້ອມດ້ວຍພັນລະຍາ ໄດ້ນຳພາຄະນະຜູ້ແທນລາວຢ້ຽມຢາມທາງການຢູ່ສາທາລະນະລັດເກົາຫຼີ ໃນລະຫວ່າງວັນທີ 14 ຫາວັນທີ 15 ທັນວານີ້ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ສາທາລະນະລັດເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ການຢ້ຽມຢາມດັ່ງກ່າວມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດລາວ ແລະ ສາທາລະນະລັດເກົາຫຼີ ພວມສະເຫຼີມສະຫຼອງສາຍພົວພັນທາງການທູດ ວັນທີ 25 ຕຸລາ ຄົບຮອບ 30 ປີໃນປີນີ້ ແລະ ການຢ້ຽມຢາມສາທາລະນະລັດເກົາຫຼີໃນຮອບ 12 ປີ ໃນລະດັບການນຳຂັ້ນສູງສຸດແຫ່ງ ສປປ ລາວ. ໃນຕອນເຊົ້າຂອງວັນທີ 15 ທັນວານີ້ ທີ່ທຳນຽບປະທານາທິບໍດີແຫ່ງສາທາລະນະລັດເກົາຫຼີ ໄດ້ມີການພົບປະສອງຝ່າຍລະຫວ່າງທ່ານ ທອງລຸນ ສີສຸລິດ ປະທານປະເທດລາວ ແລະ ທ່ານ ລີ ເຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ. ໂດຍທັງສອງຝ່າຍໄດ້ປຶກສາຫາລືຫຼາຍບັນຫາ ເພື່ອຊຸກຍູ້ການພົວພັນຮ່ວມມືສອງຝ່າຍໃຫ້ຂະຫຍາຍຕົວ ແລະ ແຕກດອກອອກຜົນຍິ່ງໆຂຶ້ນ. ໃນໂອກາດນີ້, ປະທານາທິບໍດີ ລີ ເຈມຽງ ໄດ້ຕີລາຄາສູງຕໍ່ການຢ້ຽມຢາມທາງການຢູ່ສາທາລະນະລັດເກົາຫຼີໃນຄັ້ງນີ້ ຂອງທ່ານປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນລາວ, ຊຶ່ງໄດ້ກາຍເປັນຂີດໝາຍອັນສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງສາທາລະນະລັດເກົາຫຼີ ແລະ ລາວ ຕະຫຼອດໄລຍະສາມທົດສະວັດຜ່ານມາ. ໃນໂອກາດດຽວກັນ, ທ່ານປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈຢ່າງສູງຕໍ່ການຕ້ອນຮັບອັນອົບອຸ່ນ ແລະ ສົມກຽດໃຫ້ແກ່ຄະນະຜູ້ແທນລາວ, ພ້ອມທັງໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ທ່ານ ລີ ເຈມຽງ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດເກົາຫຼີ ໃນເດືອນມິຖຸນາປີ 2025 ແລະ ເປັນຜົນສຳເລັດການເປັນເຈົ້າພາບຈັດກອງປະຊຸມສຸດຍອດເອເປັກ ປີ 2025 ໃນຕົ້ນເດືອນພະຈິກ ປີ 2025 ທີ່ຜ່ານມາ ແລະ ມີຄວາມຍິນດີທີ່ຈະສືບຕໍ່ເຮັດວຽກຢ່າງໃກ້ຊິດກັບທ່ານ ລີ ເຈມຽງ ເພື່ອສືບຕໍ່ຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລາວ-ສາທາລະນະລັດເກົາຫຼີ ໃຫ້ພັດທະນາຂະຫຍາຍຕົວ ແລະ ລຶກເຊິ່ງຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ໃນໂອກາດພົບປະຄັ້ງນີ້, ສອງຝ່າຍຍັງໄດ້ເຫັນດີເປັນເອກະພາບ ປະກາດຍົກລະດັບສາຍພົວພັນທາງການທູດລະຫວ່າງລາວ ແລະ ສາທາລະນະລັດເກົາຫຼີ ຂຶ້ນເປັນຄູ່ຮ່ວມມືຮອບດ້ານ ເພື່ອຍົກລະດັບການຮ່ວມມືຂອງສອງປະເທດໃນດ້ານຕ່າງໆໃຫ້ສູງຂຶ້ນໃນລະດັບໃໝ່, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ ແລະ ສາທາລະນະລັດເກົາຫຼີໃຫ້ສູງຂຶ້ນກວ່າເກົ່າ. ກໍຄືເພື່ອພາລະກິດສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາຢ່າງຍືນຍົງຢູ່ໃນພາກພື້ນ ແລະ ໃນໂລກ. ນອກຈາກນັ້ນ, ທັງສອງຝ່າຍຍັງໄດ້ປຶກສາຫາລືກັນຫຼາຍບັນຫາເພື່ອຍົກສູງການຮ່ວມມື, ເປັນຕົ້ນ ການພົວພັນຮ່ວມມືດ້ານເສດຖະກິດການຄ້າ ແລະ ການລົງທຶນ, ການສຶກສາ, ການທ່ອງທ່ຽວ, ດ້ານແຮງງານ, ການພັດທະນາພື້ນຖານໂຄງລ່າງ ແລະ ອື່ນໆ. ພິເສດ, ສອງຝ່າຍໄດ້ເປັນເອກະພາບທີ່ຈະຮ່ວມມືກັນຢ່າງໃກ້ຊິດໃນການແກ້ໄຂບັນຫາການປາບປາມອາຊະຍາກຳຂ້າມຊາດ, ໂດຍສະເພາະການປາບປາມອາຊະຍາກຳທາງອອນລາຍ ແລະ ເຫັນດີໃຫ້ພາກສ່ວນກ່ຽວຂ້ອງສອງຝ່າຍປຶກສາຫາລືຮ່ວມກັນຢ່າງລະອຽດໃນອະນາຄົດ. ທ່ານປະທານປະເທດ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວສະແດງຄວາມຂອບໃຈຢ່າງສູງຕໍ່ການຮ່ວມມື ແລະ ສະໜັບສະໜູນອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນສາທາລະນະລັດເກົາຫຼີໃນໄລຍະຜ່ານມາ, ໂດຍຜ່ານບັນດາໂຄງການຊ່ວຍເຫຼືອທາງການເພື່ອການພັດທະນາ, ໂຄງການກູ້ຢືມຈາກກອງທຶນຮ່ວມມືໃນການພັດທະນາເສດຖະກິດ ແລະ ໂຄງການພັດທະນາຊົນນະບົດຂອງລາວ, ໂຄງການແຊວມາອຸນດົງ ແລະ ໂຄງການອື່ນໆ ເພື່ອພັດທະນາຂະແໜງສາທາລະນະສຸກ, ການເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ, ການພັດທະນາຊົນນະບົດ, ການພັດທະນາຊັບພະຍາກອນມະນຸດ ແລະ ອື່ນໆ ຢູ່ລາວ. ພິເສດແມ່ນການສະໜັບສະໜູນລາວໃນການເປັນປະທານອາຊຽນປີ 2024 ໃຫ້ສຳເລັດຢ່າງຈົບງາມ. ພ້ອມນີ້, ປະທານາທິບໍດີ ລີ ເຈມຽງ ຍັງໄດ້ສະແດງຄວາມຍິນດີທີ່ຈະສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອລາວໃນດ້ານແຮງງານ, ການສຶກສາ, ການພັດທະນາຊົນນະບົດ ແລະ ດ້ານອື່ນໆ, ກໍຄືການສະໜັບສະໜູນ ສປປ ລາວ ຜັນຂະຫຍາຍຍຸດທະສາດການເຊື່ອມໂຍງ ແລະ ການເຊື່ອມຈອດເຂົ້າກັບພາກພື້ນ ເພື່ອຫັນປະເທດຈາກສະຖານະບໍ່ມີທາງອອກສູ່ທະເລ ໃຫ້ກາຍເປັນປະເທດເຊື່ອມໂຍງກັບພາກພື້ນໃຫ້ສຳເລັດຕາມຄາດໝາຍ. ສອງຝ່າຍຍັງເຫັນດີເປັນເອກະພາບໃນການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ນັກລົງທຶນລະຫວ່າງສອງປະເທດ ແລະ ການສະໜັບສະໜູນເຊິ່ງກັນແລະກັນ ໃນຂອບການຮ່ວມມືອາຊຽນ-ສາທາລະນະລັດເກົາຫຼີ ແລະ ແມ່ນ້ຳຂອງ-ສາທາລະນະລັດເກົາຫຼີ. ພາຍຫຼັງການພົບປະສອງຝ່າຍດັ່ງກ່າວ, ທ່ານ ທອງລຸນ ສີສຸລິດ ແລະ ທ່ານ ລີ ເຈມຽງ ຍັງໄດ້ເຂົ້າຮ່ວມເປັນສັກຂີພິຍານໃນພິທີລົງນາມເອກະສານຮ່ວມມືລາວ-ສາທາລະນະລັດເກົາຫຼີ ຈຳນວນສາມສະບັບ ໃນ ໃນຂົງເຂດວຽກງານໄອຍະການ ແລະ ແຮງງານ. ໃນໂອກາດຢ້ຽມຢາມສາທາລະນະລັດເກົາຫຼີຄັ້ງນີ້, ທ່ານ ທອງລຸນ ສີສຸລິດ ຍັງໄດ້ຮັບການເຂົ້າຢ້ຽມຄຳນັບຂອງປະທານສະມາຄົມມິດຕະພາບສາທາລະນະລັດເກົາຫຼີ-ລາວ ແລະ ປະທານກຸ່ມບໍລິສັດປູຢອງຈຳກັດອີກດ້ວຍ.